ໄປເບິ່ງໜ່ວຍງານສະກັດກັ້ນ ແລະ ຕ້ານຢາເສບຕິດ ພະແນກຕຳຫຼວດ ປກສ ເມືອງຫຼວງນ້ຳທາ ແຂວງຫຼວງນ້ຳທາ ໄດ້ກັກຕົວເປົ້າໝາຍທີ່ມີການເຄື່ອນໄຫວມົ້ວສຸມ ແລະ ຄ້າຂາຍຢາເສບຕິດ. ໃນນີ້ກັກຕົວຜູ້ຖືກຫາໄດ້ຈຳນວນຫ້າຄົນ ພ້ອມຍຶດຂອງກາງມາດຳເນີນຄະດີ. ໃນລະຫວ່າງທ້າຍເດືອນມັງກອນ ຫາທ້າຍເດືອນກຸມພາ 2025 ຜ່ານມານີ້, ໜ່ວຍງານສະກັດກັ້ນ ແລະ ຕ້ານຢາເສບຕິດ ພະແນກຕຳຫຼວດ ປກສ ເມືອງຫຼວງນ້ຳທາ ແຂວງຫຼວງນ້ຳທາ ໄດ້ເຄື່ອນໄຫວຕາມຫຼັກການວຽກງານວິຊາສະເພາະໃນການຕິດຕາມ, ກວດກາຄວາມເປັນລະບຽບຮຽບຮ້ອຍໃນສັງຄົມ, ສາມາດພົບເຫັນ ແລະ ກັກຕົວບັນດາເປົ້າໝາຍ ຫຼື ກຸ່ມຄົນບໍ່ດີທີ່ເຄື່ອນໄຫວມົ້ວສຸມ ແລະ ຊື້ຂາຍເສບຕິດປະເພດຢາບ້າ ຢູ່ເຂດບ້ານນ້ຳລື, ບ້ານໂພນໄຊສະຫວ່າງ, ບ້ານນ້ຳແດງກາງ, ບ້ານຫາດຍາວ ແລະ ບ້ານທົ່ງໃຈເໜືອ ເມືອງຫຼວງນ້ຳທາ ແຂວງຫຼວງນ້ຳທາ ຈຳນວນຫ້າຄົນ. ໃນນີ້ມີທ້າວຄອດ ອາຍຸ 30 ປີ ຢູ່ບ້ານຊາຍ ເມືອງຊອນ ແຂວງຫົວພັນ ພ້ອມຂອງກາງຢາເສບຕິດປະເພດຢາບ້າຈຳນວນ 34 ເມັດ, ທ້າວຫວາດ ອາຍຸ 50 ປີ ຢູ່ບ້ານນ້ຳລື ພ້ອມຂອງກາງຢາບ້າຈຳນວນ 78 ເມັດ, ທ້າວແຊທໍ ອາຍຸ 40 ປີ ຢູ່ບ້ານນ້ຳແດງກາງ ພ້ອມຂອງກາງຢາບ້າຈຳນວນ 18 ເມັດ, ທ້າວລືຮັງ ອາຍຸ 21 ປີ ຢູ່ບ້ານຫາດຍາວ ພ້ອມຂອງກາງຢາບ້າຈຳນວນ 30 ເມັດ, ທ້າວວັດທະນາ ອາຍຸ 33 ປີ ຢູ່ບ້ານທົ່ງໃຈເໜືອ ພ້ອມຂອງກາງຢາບ້າຈຳນວນ 18 ເມັດ. ພວກກ່ຽວທັງສີ່ຄົນແມ່ນຢູ່ເມືອງຫຼວງນ້ຳທາ ແຂວງຫຼວງນ້ຳທາ. ຜ່ານການສອບສວນຂອງເຈົ້າໜ້າທີ່ຕຳຫຼວດ, ພວກກ່ຽວທັງຫ້າຄົນໄດ້ຮັບສາລະພາບວ່າ ຢາເສບຕິດປະເພດຢາບ້າທີ່ກວດພົບນັ້ນ ແມ່ນຂອງພວກກ່ຽວແທ້, ເຊິ່ງໄດ້ພົວພັນຊື້ຂາຍນຳຄູ່ຮ່ວມຂະບວນການດຽວກັນ. ຈຸດປະສົງແມ່ນຊື້ມາໄວ້ເພື່ອຂາຍຍ່ອຍ ແລະ ເສບ. ປັດຈຸບັນຜູ້ຖືກຫາທັງຫ້າຄົນ ແມ່ນໄດ້ຖືກເຈົ້າໜ້າທີ່ຕຳຫຼວດກັກຕົວ ແລະ ຍຶດຂອງກາງຢາບ້າ 178 ເມັດໄວ້ ເພື່ອສືບຕໍ່ຂະຫຍາຍຜົນຫາກຸ່ມແກ້ງຮ່ວມຂະບວນການດຽວກັນ ມາດຳເນີນຄະດີຕາມລະບຽບກົດໝາຍ.